ໂດຍ ສະບາຍດີ ໂດຍ ສະບາຍດີ. ໂດຍ ມື້ນີ້ຂ້າພະເຈົ້າເຢີ ຊື່ເຢີເນາະ ເປັນຕົວແທນຂອງແຮັບປີ້ວັນ. ມື້ນີ້ເຮົາມີໂອກາດໄດ້ມາສຳພາດອີກເຄສໜຶ່ງທີ່ວ່າເພິ່ນເປັນພະຍາດ ແລ້ວເພິ່ນກິນແຮັບປີ້ວັນແລ້ວດີເນາະ. ດຽວເຮົາມາຮູ້ຈັກເພິ່ນກ່ອນເນາະ ດຽວແນະນຳຕົວເອງ. ໂດຍ ສະບາຍດີ. ຂ້າພະເຈົ້າຊື່ນາງໂອເລທິບເນາະ ຫຼືວ່າໂຍຍເນາະ. ທີ່ຜ່ານມາແມ່ນເປັນດູກທັບເສັ້ນ ເປັນເຖິງຂັ້ນແບບຍ່າງບໍ່ໄດ້ເລີຍເນາະ ຍ່າງບໍ່ໄດ້ 4 ເດືອນກວ່າ ຍ່າງບໍ່ໄດ້ເລີຍ. ຄືໄປໂຮງໝໍໃດກໍວ່າບໍ່ມີສາເຫດ ແບບບໍ່ຮູ້ສາເຫດ ແລ້ວກໍໄດ້ມາກວດໂຮງໝໍຄົນພິການເນາະ ເຂົາເຈົ້າວ່າເປັນດູກທັບເສັ້ນ ຄືດູກສະໂພກສອງເບື້ອງມັນບໍ່ທໍ່ກັນ ເບື້ອງຂວາຈະໃຫຍ່ກວ່າເບື້ອງຊ້າຍ ແລ້ວຈະນອນນີ້ນອນແບບຕ້ອງໄດ້ນອນພື້ນແຂງໆ. ຄົນເປັນກະດູກທັບເສັ້ນຈະຮູ້ເນາະວ່ານອນພື້ນນຸ້ມຈະບໍ່ໄດ້ເລີຍ. ອໍ ແລ້ວເປັນມາ 4 ເດືອນເນາະ ແມ່ນບໍ່? ແລ້ວຢາກຮູ້ວ່າທີ່ໄປທີ່ມາໄດ້ຮູ້ຈັກແຮັບປີ້ວັນໄດ້ຈັ່ງໃດ? ອັນນີ້ຮູ້ຈັກຄົນແນະນຳເນາະ ເພາະວ່າກິນຢາມາຫຼາຍໂຕ ກິນຕົ້ມກໍກິນເນາະ ມົດຕົ້ມເປັນຢາລູກກອນກໍກິນເນາະ. ຄົນເຂົາເຈົ້າເອົາມາໃຫ້ ທີ່ວ່າເຂົາເຈົ້າພີ່ນ້ອງມາເຫັນ ແລ້ວກະເຂົາເຈົ້າແບບອີ່ຕົນວ່າຍ່າງບໍ່ໄດ້ ຫຼາຍຄົນກໍແນະນຳໃຫ້ກິນໂຕນີ້ໂຕນີ້ ເພາະວ່າເຮົາຢາກດີເນາະ ໃຜເປັນກໍຢາກດີແຫຼະ ວ່າຍ່າງບໍ່ໄດ້. ແລ້ວເຂົາເຈົ້າແນະນຳວ່າ ໂຕນີ້ກໍລອງກິນເບິ່ງ ມັນບໍ່ເສຍຫາຍເນາະ ກໍເລີຍວ່າລອງຊື້ກິນເບິ່ງ. ແລ້ວກໍມັນກໍແບບວ່າກິນໄປຊ່ວງແລກກໍປວດໆໜ້ອຍໜຶ່ງເນາະ ແຕ່ເພິ່ນວ່າກໍໃຫ້ອົດເອົາ ເພາະວ່າເພິ່ນວ່າມັນຈະເຈັບແຮງຢູ່ແລ້ວ ກ່ຽວກັບກະດູກຊີ້ເນາະ ກໍອົດເອົາ ເພື່ອວ່າເຮົາຢາກເຊົາຊີ້ ກໍອົດໄປກິນ. ເຂົ້າກ່ອງທີສອງຊີ້ ກໍເລີ່ມວ່າຮູ້ສຶກວ່າຍ່າງກໍບໍ່ປວດເນາະ ແຕ່ກີ້ແມ່ນກົ້ມປັດເຮືອນນີ້ກໍຢາກວ່າປວດ ໄດ້ຍ່າງຫຼັງຄ່ອມຕະຫຼອດເລີຍເນາະ. ແລ້ວເລີ່ມຮູ້ສຶກວ່າຕົວເອງກິນມາແລ້ວເລີ່ມເຫັນຜົນຊັດເຈນ ແມ່ນກ່ອງທີ່ປະມານກ່ອງເທົ່າໃດ? ກໍຖືວ່າໃຊ້ເວລາ ກະຊິວ່າດົນກໍບໍ່ດົນເນາະ ປະມານເດືອນກວ່າເນາະ ປະມານເຂົ້າກ່ອງທີສີ່ ກ່ອງທີຫ້າເນາະ ກໍເລີ່ມວ່າຮູ້ສຶກວ່າຂາ ເວລາເຮົາຍ່າງກໍບໍ່ຢາກປວດປານໃດ ແລ້ວກໍນອນແບບກໍຮູ້ສຶກວ່າສະບາຍໂຕຂຶ້ນເນາະ. ແຕ່ກີ້ໄດ້ນອນແຕ່ຫງາຍ ໄດ້ນອນແຕ່ແຄງເນາະ ນອນຫງາຍແມ່ນນອນບໍ່ໄດ້ເລີຍ ເພາະມັນຈະທັບກັນ ແລ້ວມັນເຮັດໃຫ້ຢູ່ຍາກນອນຍາກຊີ້ເນາະ. ຖ້າຖາມວ່າຕອນນີ້ຕັ້ງແຕ່ກິນມາ ຖ້າໃຫ້ແຮັບປີ້ວັນດີນີ້ໃຫ້ຈັກເປີເຊັນຕອນນີ້? ຕອນນີ້ກໍຖືວ່າດີແບບວ່າ 90 ເປີເຊັນລະເນາະ ແບບນັ່ງລົດໄກກໍໄດ້ ແຕ່ກີ້ນັ່ງລົດຈັກນີ້ແມ່ນບໍ່ໄດ້ເລີຍ ຕ້ອງໄດ້ແບບ ຕ້ອງລົດໃຫຍ່ບໍ່ ຫຼືວ່າລົດອີ່ຫຍັງກໍໄດ້ທີ່ແບບມັນກວ້າງໆ ເພາະວ່າຈະຄຶງຕົວເອງບໍ່ໄດ້ເນາະ. ດຽວນີ້ກໍໄປໄກໄປອີ່ຫຍັງໄດ້ສະດວກຂຶ້ນ ແລ້ວກໍນອນກໍນອນສະບາຍໂຕຂຶ້ນເນາະ. ອໍ ສະແດງວ່າອາການຈະດີຂຶ້ນ 90 ເປີເຊັນແລ້ວເນາະ. ແມ່ນໆ ໂອເຄ ມີແຕ່ວ່າຢາກໃຫ້ຝາກເຖິງຄົນທີ່ວ່າເບິ່ງເຮົາຕອນນີ້ ໃຫ້ເພິ່ນວ່າທີ່ວ່າບາງຄົນອາດຈະເປັນຢູ່ ກຳລັງຫາທາງທີ່ຈະຮັກສາຕົວເອງ ຢາກຝາກໃຫ້ເພິ່ນເນາະ. ອັນນີ້ກໍຢາກຝາກເນາະ ສຳລັບສະໝຸນໄພແຮັບປີ້ວັນນີ້ເນາະ ຫຼາຍຄົນແບບວ່າຄິດວ່າແບບມັນຊິດີບໍ່ ຫຼືບໍ່ດີ ກໍລອງກິນເບິ່ງກ່ອນເນາະ ເພາະວ່າໂລກກະດູກແມ່ນເວົ້າຕາມຕົງແມ່ນຍາກເນາະ ໜຶ່ງໃນຮ້ອຍທີ່ແບບວ່າກິນແລ້ວຊິໃຫ້ມັນຫາຍ ເພາະວ່າຖ້າໄປຫາໝໍເຂົາເຈົ້າຈະແນະນຳບໍ່ຜ່າຕັດກັບບຳບັດຢ່າງດຽວເນາະ ເປັນກ່ຽວກັບກະດູກ ຈະບໍ່ມີຢາແຕ່ຮັກສາໄດ້ ແຕ່ແຮັບປີ້ວັນມັນຈະໄປຊ່ອຍຟື້ນຟູເຮົາເທື່ອລະໜ້ອຍເນາະ ເຮັດໃຫ້ເຮົາແບບວ່າໄປປັບລະບົບທີ່ວ່າມັນເລີ່ມເສື່ອມ ຫຼືວ່າມັນເລີ່ມຕາຍ ໃຫ້ມັນກັບມາດີຂຶ້ນ. ກໍຢາກຝາກທີ່ແບບວ່າ ແຮງຊ່ວງຍາມໜາວຊີ້ເນາະ ຄົນທີ່ເປັນໂລກກະດູກຈະເຂົ້າໃຈເລີຍວ່າມັນແຮງໂຄດທໍລະມານ ຕ້ອງໄດ້ອາບແຕ່ນ້ຳຮ້ອນ ອາບນ້ຳເຢັນນີ້ແມ່ນຢາກປວດໄປທັງໂຕເລີຍແຫຼະ ຄົນທີ່ເປັນໂລກກະດູກເນາະ. ແມ່ນຝາກໂຕນີ້ນຳ ໂຕນີ້ມັນຈະຊ່ອຍໃຫ້ດີຂຶ້ນໄດ້ເນາະ. ຢາກໃຫ້ເປີດໃຈລອງກິນ ແມ່ນເນາະ ເປີດໃຈລອງກິນເບິ່ງ ເພາະວ່າຂອງຈັ່ງຊີ້ຕ້ອງໄດ້ລອງເອງເຖິງຈະຮູ້ວ່າມັນດີຫຼືບໍ່ດີເນາະ. ແມ່ນລະ ໂອເຄ ກໍມື້ນີ້ກໍຂອບໃຈເນາະ ນ້ອງຍຸຍຫຼາຍໆ ທີ່ວ່າເພິ່ນໄດ້ໃຫ້ສຳພາດ ໃຫ້ເຮົາມາບອກຕໍ່ໃຫ້ເນາະ.